ບາຍດີເນາະ, ມື້ນີ້ຫາເຈີກັນອີກແລ້ວຢູ່ທີ່ແທກົງວອນເນາະ. ມື້ນັ້ນເຮົາມາກໍຈະເປັນ EP 1 ເນາະ, ເອົາ ໂຕນີ້ຊິເປັນ EP 2 ໃຫ້ເລີຍ. ເບິ່ງກັນເລີຍເນາະວ່າເປັນຈັ່ງໃດເນາະ. ຕອນນີ້ເຮົາກໍຢູ່ໜ້າຢອກ ນີ້ ໂອ້ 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 ນີ້ ແທກົງວອນເນາະ. ດຽວໄປເບິ່ງນຳກັນເລີຍວ່າເປັນຈັ່ງໃດ, ຄົນຊິຫຼາຍຊິໜ້ອຍສ່ຳໃດເນາະ. ມື້ນີ້ໜ້າຈະມີການໂຊອີ່ຫຍັງສັກຢ່າງເນາະ, ເຫັນເຂົາເຈົ້າແຕ່ງໂຕເປັນຄອສເພເນາະ, ອີ່ຫຍັງແບບແຕ່ງເປັນອານິເມະ ແຕ່ງເປັນອີ່ຫຍັງນີ້ຫຼາຍຢູ່. ວ້າວ ເຫັນເຕັມຢູ່ໜ້າຢອກເນາະ. ໂອ້ ອັນນັ້ນແມ່ນເບິດເລີຍເນາະ, ເຫັນບໍ່ ຄອສເພເນາະທຸກຄົນ. ນີ້ມາຮອດທາງໜ້ານີ້ແລ້ວ. ເຮົາຫາຊິສັງເກດ ເຮົາຍ່າງໄປຍ່າງມາ ເຮົາຫາຊິສັງເກດເນາະວ່າມັນມີທາງເຂົ້າແລ້ວກໍທາງອອກເນາະ, ແບບເຂົາກັນໄວ້ວ່າເພື່ອຄົນມັນຫຼາຍ ຄົນມັນໜາແໜ້ນເນາະ. ກໍຄືນີ້ ລູກສອນສີຟ້າເນາະ ຢູ່ຟາກຂວາມືກໍຄືທາງເຂົ້າເນາະ, ຟາກຊ້າຍນີ້ກໍຄືທາງອອກ. ມາສອງເທື່ອແລ້ວຍັງບໍ່ໄດ້ສັງເກດ, ແຕ່ວ່າຫາຊິມາສັງເກດນີ້ເນາະ, ມັນເປັນເລື່ອງເລັກໆນ້ອຍໆເນາະ, ແຕ່ວ່າເຂົາເຈົ້າກໍໃສ່ໃຈເນາະ. ໂອ້ ຄັກວ່ະ. ດຽວເຂົ້າໄປເບິ່ງກັນເລີຍເນາະ. ຕອນນີ້ເຮົາກໍກຳລັງຍ່າງເຂົ້າໄປ, ຄົນກໍບໍ່ຫຼາຍປານໃດເນາະຊຸດນີ້, ເພາະວ່າຝົນມັນຊິຕົກຕອນບ່າຍນີ້ ຄົນກໍໜ້ອຍ. ມາຊຸດກ່ອນຄົນຫຼາຍອີ່ຫຼີເນາະ. ໂຊນທີ່ເຮົາມາຈະຢູ່ຟາກຂວາມືເນາະ, ໂຕເຮົາໄປຂີ່ອັນນັ້ນເນາະ. ດຽວເຮົາຊິໄປຟາກຊ້າຍມືບາດນີ້ເນາະ ວ່າມັນຊິເປັນຈັ່ງໃດ. ຢູ່ທາງໜ້າກໍແມ່ນໃຜຫິວເຂົ້າຫິວຫຍັງເນາະ ກໍສາມາດມາແວະກິນເຂົ້າ ພັກກິນເຂົ້າກ່ອນເນາະ. ມັນຈະມີເຊເວັ່ນ. ມື້ນີ້ກໍໜ້າຈະເປັນມີອີ່ຫຍັງສັກຢ່າງນີ້ ເຂົາເຈົ້າແຕ່ງໂຕເນາະ ແຕ່ງເປັນຄອສເພຫຍັງມາເລາະ. ນີ້ເຂົ້າມາຮອດທາງໜ້າແລ້ວ. ດຽວມື້ນີ້ເຮົາຊິອອກມາໂຊນນີ້ເນາະ ເພາະວ່າໂຊນນີ້ນີ້ເຮົາໄປແລ້ວ ໂຊນຝັ່ງນີ້ນີ້ເຮົາໄປແລ້ວເນາະ. ມື້ນີ້ນີ້ເຮົາກໍຊິມາໂຊນນີ້ ດຽວໄປເບິ່ງກັນເລີຍເປັນຈັ່ງໃດ. ມາເບິ່ງແຄມນ້ຳເນາະ ບັດນີ້ເນາະ ເປັນຈັ່ງໃດ? ໂອ້ ງາມ ທຸກຈຸດງາມ ສະອາດ. ແມ່ນໃຜວ່າງໆເນາະ ແນະນຳໃຫ້ມາ ມັນກວ້າງ ມັນອັນນັ້ນອີ່ຫຼີ. ນີ້ໆໆ ໂຕອັນທີ່ເຮົາມາອັນຊຸດນັ້ນເນາະ ກໍຈະເປັນຝັ່ງນີ້ ເຫັນບໍ່? ຍ່າງຊິວ ສາຍຍ່າງຊິວເນາະ ຕ້ອງມັກ. ໂອ້ ມີລົດແດ່ ມີລົດຊ້າງອີກແດ່ ເຫັນບໍ່? ເນາະ ມາແລ້ວ. ເຮົາສາມາດຊື້ປີ້ເນາະ ຂີ່ອັນນີ້ກໍໄດ້ ແຕ່ວ່າເຮົານີ້ມັກການແບບສະໂລ ສະໂລເນາະ ກໍເລີຍວ່າຍ່າງ. ໂອເຄ ຍ່າງຊິວໆເນາະ ມ່ວນກ່ອນ ເພາະວ່າເຮົາຈະຄ່ອຍຊຶມຊັບໄປເນາະ ບໍ່ຄືແບບຟ້າວໄປຟ້າວຫຍັງເນາະ. ມື້ນີ້ຄັກກໍຄືຫຍັງເນາະ ກໍຄືຄົນບໍ່ມີ ຄົນໜ້ອຍ. ຄືມາຊຸດກ່ອນ ໂອ້ ໄປໃສກະ ມີແຕ່ຄົນເນາະ ຖ່າຍຮູບຖ່າຍຫຍັງຕິດແຕ່ຄົນ. ແຕ່ວ່າມາມື້ນີ້ນີ້ບັນຍາກາດກໍບໍ່ໄດ້ຮ້ອນຫຼາຍເນາະ ແລ້ວກໍຄົນກໍຈະໜ້ອຍແດ່. ມັກ ມັກ ມັກເນາະ ຟີລຂ້ອຍນີ້ມັກແບບນີ້. ບໍ່ຮູ້ວ່າແຕ່ລະຄົນຊິມັກຄືກັນບໍ່. ໂອ້ ດອກໄມ້ແບບງາມ ໂຄດງາມ. ໂອ້ຍ ມີແມວ ມີແມວ. ເຫັນເນາະ ໂຕນີ້ກໍຄືທີ່ເຮົາມາມື້ນັ້ນເນາະ ນີ້ກໍຄືນີ້ ຕອນທີ່ມາມື້ນັ້ນ ຂີ່ມາ ບໍ່ມີຄົນແລ້ວເນາະມື້ນີ້ເນາະ. ເປັນຫຍັງ ຝົນຊິຕົກຫວາ ຫຼືຈັ່ງໃດ ຄົນຄືແບບຫາຍເບິດເລີຍ. ງົດງາມເລີຍຢູ່ເທິງ. ດຽວເຮົາຊິເຂົ້າໄປເບິ່ງສວນດອກໄມ້ເນາະ. ແຕ່ກີ້ເຮົາຂີ່ຜ່ານຢູ່ເທິງມາ ເຮົາຫຼຽວລົງມາລະເຫັນເນາະ. ດຽວມື້ນີ້ເຮົາຊິເຂົ້າໄປເບິ່ງວ່າເປັນຈັ່ງໃດເນາະ. ດຽວໄປເບິ່ງນຳກັນ ຊິງາມຄືຢູ່ເທິງຫຼຽວລົງມາເບິ່ງບໍ່. ເອີຍ ມາຢືນງົງຢູ່ໜ້າປີ້ ກໍຄືເຮົາຈະຊື້ນີ້ເນາະ ຊື້ປີ້ເຂົ້າຢູ່ນີ້ກ່ອນເນາະ ຢູ່ອັນສວນດອກໄມ້. ຄິດວ່າຂາຍຢູ່ແຖວອັນປະຕູເຂົ້າເນາະ ແຕ່ວ່າມາທາງຂ້າງນີ້ເນາະ ຢູ່ຂ້າງນີ້. ອັນນີ້ກໍຄືປະຕູເຂົ້າເນາະ. ໂອເຄ ດຽວເຂົ້າໄປເບິ່ງກັນເລີຍເນາະ. ນີ້ໄດ້ປີ້ແລ້ວ ເຮົາຈະຊື້ປີ້ນີ້ມາ ແລ້ວກໍເຂົ້າແຈ້ງປີ້ໃຫ້ເຂົາເບິ່ງເນາະ. ເຂົາມີແຕ່ເອົາປີ້ມາປ້ອນເທົ່ານີ້ເນາະ. ໂອ້ ງາມ. ວ້າວ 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 ສວຍງາມ. ໂອ້ ໄປໃສກ່ອນດີ? ອອກມາຂວານີ້ກ່ອນ. ວ້າວ ໂຄດງາມ. ນີ້ເນາະ ທາງເທິງກໍຈະເປັນ ໂຄດງາມ. ນີ້ເນາະ ແມ່ນໝົດເລີຍ ດອກໄມ້. ວ້າວ ສວຍງາມ. ທາງເທິງກໍຈະເປັນລິບລາຍເນາະ ສະກາຍວ່າຢ່າງນີ້ແຫຼະ ສະກາຍ. ວ້າວ ຢ່າງສວຍ ຢ່າງສວຍ ງາມ ງາມ ງາມ. ດຽວເຮົາກໍຈະໄປເບິ່ງໂຊນໃໝ່. ໂອ້ ງາມ ໂຊນນີ້ງາມເນາະ. ນີ້ ມັນຈະ ດອກໄມ້ເລີ່ມຫຼົ່ນແລ້ວເນາະນີ້. ແຕ່ກີ້ແມ່ນດອກໄມ້ເຕັມເລີຍ. ໂອ້ ໂອ້ ດອກບັກໃຫຍ່ ບັກໃຫຍ່ ທົ່ວຝ່າມື ເລີ່ມຫຼົ່ນ ເລີ່ມນັ້ນເນາະ ແຕ່ກໍເລີ່ມມີໂຕແຕກໂຕຫຍັງໃໝ່ ພຸ້ນນະ ມີສີເຫຼືອງສີຫຍັງມີເບິດນີ້ເນາະ ດຽວໄປເບິ່ງ. ໂອ້ ງາມເນາະ ນ້ຳພຸ. ກ້ອງຕົ້ນໄມ້ ກ້ອງຫຍັງກໍມີບ່ອນນັ່ງບ່ອນຫຍັງເນາະ ກ້ອງຕົ້ນໄມ້ນີ້. ໂອ້ ງາມ. ມີໝາກໄມ້ອີກເນາະ. ໂອ້ ໝາກແອັບເປິ້ນອັນນີ້ ໃຜບໍ່ເຄີຍເຫັນຕົ້ນແອັບເປິ້ນນີ້ ນີ້ແຫຼະຕົ້ນແອັບເປິ້ນ ແຕ່ອັນນີ້ມັນຈະເປັນແອັບເປິ້ນນ້ອຍເນາະ. ໝາກມັນກໍຊິເປັນປະມານນີ້ ແມ່ນເບິດແຫຼະເນາະ ນີ້ຕົ້ນແອັບເປິ້ນ ຕົ້ນ ປ້າ ສະອອນແອັບເປິ້ນຕົ້ນນີ້ເນາະ ຕົ້ນນ້ອຍໆໜຶ່ງ ແຕ່ວ່າເປັນຫຼາຍຂະໜາດ. ໂອ້ ເປັນດົກຂະໜາດ ເພິ່ນຕົ້ນ. ເນາະ ດຽວເຮົາຊິເຂົ້າມາເບິ່ງສວນສັດຕໍ່ກັນເລີຍເນາະ. ຢູ່ນີ້ມັນມີສວນສັດແດ່ ນີ້ ຊື່ຂອງສວນສັດເນາະ. ໂອເຄ ເຂົ້າໄປເບິ່ງເລີຍເນາະ ວ່າມັນມີຫຍັງແດ່. ໂອ້ ມີລິງມີຫຍັງ. ໂອ້ ໝາຈອກ. ເອີ ຕາຊັງ. ໂອ້ ອັນນີ້ກໍຈະເປັນອີ່ຫຍັງນີ້ ໂຕນ້ອຍໆ ຄືລິງນີ້ ນ້ອຍໆນະ ແລ່ນເຕັມເລີຍຢູ່ໃນຫັ້ນ. ໂອ້ ເຫັນບໍ່ນະ ແລ່ນເຕັມເລີຍ. ໂອ້ ເປັນລິງນ້ອຍເນາະ. ນີ້ໆ ມັນເຂົ້າໃນຖ້ຳ ເຫັນບໍ່? ມັນໝູເດ້ນີ້ ນີ້ໝູມັນນອນຢູ່ໃນ. ໂອ້ ມີໝູມີຫຍັງເນາະ ຫຼາຍ. ມີລາມີຫຍັງອີກຢູ່ນີ້ນະ ເຫັນບໍ່? ມີແກະ ມີແກະ ມີຫຍັງອີກ ໂຕຫຍັງ ມີລາ ມີຫຍັງອີກ. ໂອ້ ກໍຄືນີ້ເນາະ ພາຍໃນສວນສັດກໍຊິມີປະມານນີ້. ນີ້ເນາະ ທາງເຮົາເຂົ້າມານີ້ ເຂົ້າມາເມື່ອກີ້ເນາະ ເຈີໝາຈອກເນາະ ລົງມານີ້ກໍເຈີນີ້. ອໍ ອັນນີ້ກໍຄືຍ່າງອອກມານີ້ເນາະ ກໍຄືຢູ່ນີ້ເນາະ. ໄປ ດຽວເຮົາຊິລອດອຸໂມງນີ້ໄປ ໄປເບິ່ງອັນນີ້ກັນເບິ່ງ. ມັນມີລິງ ມີລາເນາະ ມີມ້າ. ໂອເຄ ເບິ່ງກັນເລີຍ. ຝົນກໍຈະຕົກຍຸຍໆເນາະ ໜ້ອຍໜຶ່ງ. ກ້ອງສະພານ. ໂອ້ ລຸຍດຽວ ຕະລຸຍດຽວເບິ່ງ. ໂອ້ ງາມແນ່ນອນ. ວ້າວ ໂຄດງາມເລີຍ. ມັນເປັນທຳມະຊາດເນາະ ນີ້ ມາສອດຄອກມ້າເຂົາ. ໄປເບິ່ງດູມັນມີມ້າແທ້ບໍ່. ມື້ນີ້ຄົນບໍ່ຫຼາຍເນາະ ກໍບໍ່ເຂົ້າໃຈວ່າແຕ່ລະມື້ເຂົາເກັບຟຣີບໍ່ ແຕ່ວ່າມື້ນີ້ຫັ້ນເຂົ້າຟຣີເນາະ. ເຮົາຈ່າຍຄ່າອັນເຂົ້າສວນດອກໄມ້ກໍໄດ້ມາເບິ່ງສວນສັດນີ້ຟຣີເລີຍ ຖືວ່າໂອເຄດີຢູ່ເນາະມື້ນີ້. ໜ້າຈະມື້ປົກກະຕິບໍ ຫຼືວ່າມື້ໃດທີ່ມັນບໍ່ມີງານມີຫຍັງ ເຂົາຈະເກັບເງິນເນາະຢູ່ນີ້. ເພາະວ່າເບິ່ງຢູ່ນອກມັນມີປີ້ 5000 ກັບປີ້ 2000 ຂ້ອຍຊື້ອັນ 2000 ເນາະ. ມີລິງຢູ່ໃນນີ້ ໃນນີ້ມີລິງ. ຊິເປັນປະມານນີ້ ນີ້ມັນນັ່ງຢູ່ຫັ້ນ. ລຸຍກາງສາຍຝົນແລ້ວເນາະ. ມັນມີຊັ້ນສອງໃຫ້ຂຶ້ນເນາະ ດຽວຂຶ້ນໄປເບິ່ງຊັ້ນສອງ ຈະເຫັນໃກ້ໆກວ່ານີ້. ໂອ້ ມື້ນີ້ຝົນຕົກເນາະ ມັນຈະເຂົ້າໄປໃນເຮືອນມັນເບິດ. ໂອ້ ນີ້ໆ ນັ່ງຢູ່. ໂອ້ ຢູ່ລຸ່ມກໍມີ ນີ້. ໂອ້ ຢູ່ເທິງກໍມີ ນີ້ ຢູ່ເທິງສູງໆພຸ້ນ. ນັ່ງເຫງົານອນ. ໂອ້ ລາໂຕເປັນໆເລີຍເນາະ. ໂອ້ ມີລານີ້ ລາໂຕເປັນໆເລີຍ. ໂອ້ ຄືມ້າເລີຍເນາະ ແຕ່ມັນເປັນໂຕເຕ້ຍໆ. ລາກໍສາຍພັນມ້ານີ້ຕິເບາະ. ອີກຈັກໂຕ? ໂອ້ ຢູ່ພຸ້ນກໍມີອີກເນາະ. ໂອ້ ທາງຂ້າງນີ້ກໍເປັນອີ່ຫຍັງ? ດຽວເບິ່ງໄປເທື່ອລະຈຸດ. ເອີ ໂຕນ້ອຍໆ ໜ້າຮັກແທ້. ອຸ້ຍ ໂຕຫຍັງນີ້? ຫາເຄີຍເຫັນ. ເປື້ອນແທ້ ນອນເກືອອັນນີ້ຕິເບາະ ເກືອຂີ້ແກບຂີ້ຫຍັງ. ມີຫຼາຍອີ່ຫຼີເນາະ ມີບໍ່ກະຫຼາຍຊະນິດ. ວ້າວ ນີ້ເຫັນບໍ່ ເຫັນບໍ່ ໂຕຫຍັງ? ໂອ້ ມັນແມ່ນໂຕຫຍັງ? ໂຄດງາມເລີຍ. ມັນເປັນໂຕຫຍັງບຸ? ມັນໄປຮູ້ນີ້ບອກຊື່ນີ້ ບໍ່ເຄີຍເຫັນຈັກເທື່ອແຕ່ເກີດ ຫາຊິເຫັນ. ດວງດີເນາະ ເຂົ້າຟຣີ. ອໍ ນີ້ ໂອ້ ອັນນີ້ກໍເປັນລາວ່ະ ຂອງຫ້ອງເປັນມ້າ ເປັນຫຍັງນີ້? ເປື້ອນແທ້ ຫົວຫຍຸ້ງຢູ່ ອັນແກ້ວໜ້າມ້າ. ອັນນີ້ມ້າ ບໍ່ແມ່ນລາເດ້ ມ້າອີ່ຫຼີ. ໂອເຄເນາະ ສຸດແລ້ວ ດຽວເຮົາກໍຈະອອກໄປເບິ່ງທາງໜ້າ. ໂອ້ ຮອດແລ້ວເນາະ ອັນນີ້ເປັນກະຕ່າຍເນາະ ນີ້ ໜ້າຕາກໍຊິເປັນປະມານນີ້. ດຽວເບິ່ງມີບໍ່ກະຕ່າຍ ນອນຢູ່ນີ້ ໂອ້ຍ ນອນອຶງລຶງອາງລາງ. ໂອ້ ຢູ່ໃນກໍມີອີກເນາະ. ໂອ້ ຖືກໃຈ ຖືກໃຈສຸດໆນີ້ ສວນສັດໂຕນີ້ກໍຄືອັນໝາຈອກນີ້ເນາະ ງາມອີ່ຫຼີ. ນີ້ໆ ນອນຢູ່ນີ້ເນາະ ໝາຈອກນີ້ ຂາວຢູ່ ເຫັນບໍ່? ມັນນອນ. ໂອ້ຍ ອີກໂຕໜຶ່ງມາ ອີກໂຕໜຶ່ງມາ. ມັນມັກຄົນຂະໜາດນີ້ ມາລະ. ຕາຊັງ ເອີຍ ມາອີ່ຫຼີ. ຂຶ້ນນະ. ເຮົາກໍຈະອອກຈາກສວນສັດນີ້ ນີ້ຊື່ສວນສັດມັນ ຢູ່ໃນອັນນີ້ເລີຍເນາະ ສວນດອກໄມ້ນີ້ເລີຍ. ໂອເຄ ດຽວເຮົາຊິອອກໄປຫານັ່ງຄາເຟເນາະ ດຽວໄປເບິ່ງແຖວນີ້ມີຄາເຟງາມໆໃຫ້ນັ່ງບໍ່. ແມ່ນເບິດເລີຍເນາະປານີ້. ໂອ້ ໂຄດງາມ ນີ້ ແມ່ນເບິດເລີຍປານີ້ນະ ເນາະ ວິວ. ໂອ້ ທຳມະຊາດເນາະ ງາມ ທຸກບ່ອນເລີຍເນາະ ງາມ. ແລ້ວກໍມັນຈະມີບ່ອນອອກກຳລັງກາຍເນາະ ແຕ່ລະບ່ອນຂອງເຂົາ ໃນປ່າເດ້ນີ້ ບ່ອນອອກກຳລັງກາຍ ມີບ່ອນນັ່ງຫຼິ້ນເນາະ ຫຼືຫຍັງ ມັນຄືມາໂຫດແທ້ ນີ້ເນາະ ປານໄຂ່. ອໍ ນີ້ມັນຈະມີເມນູບອກແຕ່ລະອັນເນາະ. ນີ້ເນາະ ທາງນອກກໍຈະມີບ່ອນນັ່ງຫຼິ້ນ ນັ່ງຫຍັງ ນັ່ງຈິບກາເຟໄດ້ເນາະ ແຕ່ວ່າເຮົາຢາກສາກໂທລະສັບຢາກຫຍັງເນາະ ບໍ່ຮູ້ວ່າທາງໃນນີ້ມີບໍ່. ດຽວເຂົ້າໄປເບິ່ງກັນເດີ. ເຂົາປິດເນາະ ຝັ່ງນີ້ເນາະ ດຽວເຮົາຊິໄປອ້ອມໄປເຂົ້າຝັ່ງນັ້ນອີກເບິ່ງ ເປັນຈັ່ງໃດ. ໂອ້ ກາຕູນຂອງເກົາຫຼີເນາະ ຄົນສາມຄົນເລີຍ. ນີ້ ຍາວ ບ່ອນເດັກນ້ອຍຫຼິ້ນຕົວນີ້ ເຂົ້າໄປ. ເປັນຈັ່ງຊີ້ ເປັນຄາເຟ ມີກາເຟຢູ່ ແຕ່ວ່າມັນບໍ່ມີບ່ອນນັ່ງ ແລ້ວກໍສາກແບັດນຳໄດ້ເນາະ ມີແຕ່ບ່ອນນັ່ງ ແຕ່ບໍ່ມີບ່ອນສາກແບັດ. ດຽວເຮົາຊິໄປບ່ອນໃໝ່ ເປັນຈັ່ງໃດ. ຢູ່ເທິງນີ້ມີ ດຽວເຮົາໄປເບິ່ງກ່ອນວ່າມັນຊິມີບໍ່ ຄາເຟ. ນີ້ເນາະ ທາງຂຶ້ນກໍຊິປະມານນີ້. ໂອເຄ ດຽວຂຶ້ນໄປເບິ່ງດູ ມາຕ້ອງມາໃຫ້ສຸດ. ໄປ ມົ້ວເນາະ ງານນີ້ມົ້ວ ບໍ່ມີໄກນຳທາງເນາະ ຜູ້ດຽວກໍລໍລົດ. ໄປເບິ່ງກັນ ເປັນຈັ່ງໃດ ມັນຊິມີຢູ່. ເຮົາຢາກ ຢູ່ລຸ່ມກໍມີເນາະ ມັນເປັນຄາເຟເປັນຫຍັງເນາະ ແຕ່ວ່າເຮົາຢາກສາກໂທລະສັບນຳ ແບບຢາກນັ່ງແລ້ວສາກໂທລະສັບສາກຫຍັງໄປນຳເນາະ ແຕ່ວ່າມັນບໍ່ມີຢູ່. ດຽວຂຶ້ນໄປເບິ່ງເປັນຈັ່ງໃດ. ໂອ້ ປິດອີກເນາະມື້ນີ້ ປິດເບິດ. ໂອ້ ฉันมาทำอะไรที่นี่ ໂອເຄເນາະ ດຽວເຮົາກໍຊິໄປເລາະກັນຕໍ່. ເລີ່ມເນາະ ເລີ່ມເຫື່ອອອກແລ້ວ. ຢູ່ນີ້ມັນຊິບໍ່ມີແທ້ຫວາ? ໄປເບິ່ງນຳກັນ ຊິມີ. ໂອ້ ຮ້ານກາເຟຫຼາຍເນາະ ແຕ່ວ່າຮ້ານທີ່ເຮົາຢາກແບບນັ່ງໄປນຳ ສາກແບັດໄປນຳຫັ້ນນະ ມັນບໍ່ມີເນາະ. ມີແຕ່ຮ້ານກາເຟ ພວກນັ່ງ ຊື້ແລ້ວລະອອກໄປນັ່ງກິນຢູ່ນອກຈັ່ງຊີ້ເນາະ ຫຼາຍໂຕນີ້ນະ. ແຕ່ວ່າເຮົາຢາກໄປນັ່ງຢູ່ໃນຫັ້ນເລີຍເນາະ ສາກແບັດເຕີຣີເຕັມ ຈັ່ງຊິອອກໄປເລາະອີກຫັ້ນນະ. ໂອເຄ ດຽວໄປເບິ່ງກັນເລີຍວ່າມັນຊິມີບໍ່. ງາມຂະໜາດເນາະ ນີ້ທາງເທິງ ວັດພະໂອນຈີນ. ຄາເຟທີ່ນັ່ງໄດ້ເນາະ ແຕ່ບໍ່ຮູ້ວ່າຊິເຕັມບໍ່. ດຽວໄປເບິ່ງກັນເລີຍ. ໂອ້ ເປັນໄອຣອນແມນ. ດູເນາະ ເຕັມ. ວັນນີ້ເປັນວັນອະໄລຂອງສັນລະເນຍ? ບໍ່ມີເນາະ ບ່ອນສາກແບັດ. ງາມທຳມະຊາດ. ຍ່າງເລາະຮ້ານກາເຟຈົນເຫື່ອແຕກ. ໂອ້ ພີ່ນ້ອງ. ຮ້ານກາເຟທີ່ແບບຊື້ແລ້ວນີ້ເນາະ ຄືແບບຊື້ແລ້ວນີ້ອອກມານັ່ງຕາມຊົມວິວຊົມຫຍັງນີ້ມີຫຼາຍເນາະ ແຕ່ວ່າຢາກນັ່ງນຳສາກແບັດເຕີຣີໄປນຳຫັ້ນນະ ມັນກໍບໍ່ມີ ມີກໍຄົນເຕັມເນາະ ເຂົາເຈົ້າກໍສາກແບັດຄືກັນ. ຢູ່ນີ້ກໍບໍ່ເຄີຍເຂົ້າໄປຈັກເທື່ອເນາະ ວ່າມັນມີອີ່ຫຍັງໃນຂ້າງໃນນີ້. ດຽວເຂົ້າໄປເບິ່ງວ່າມັນມີຫຍັງແດ່. ມາຕ້ອງມາໃຫ້ສຸດ. ງເຂົ້າໄປເລາະຜ່ານອອກມາ ກໍບໍ່ມີຫຍັງເລີຍ ມີແຕ່ຂາຍເຄື່ອງມາລັອກປອກແປັກເນາະ. ກໍຄືຈົບເທົ່ານີ້ເນາະ ໂຊແກຣນພາກ ຢູ່ເທິງນີ້ຈະເປັນຢູ່ຊັ້ນສອງໂຕນີ້ເນາະ ກໍຄືຈະເປັນໂຮງໜັງເປັນຫຍັງຊື່ໆ ແລ້ວກໍຂາຍເຄື່ອງມາຍິບມາຍ່ອຍເນາະ. ໂອເຄເນາະ ສຳລັບຄລິບນີ້ກໍຊິປະມານນີ້ເນາະ ດຽວເຮົາໄປໃສ ດຽວເຮົາຖ່າຍໃຫ້ເບິ່ງໃໝ່ເນາະ. ສຳລັບຄລິບນີ້ກໍຊິມຶນໆງົງໆແດ່ເນາະ ເຈີກັນຄລິບໃໝ່ເນາະ.